ທັກທາຍສະບາຍດີ FC ສູ່ຜູ້ສູ່ຄົນເນາະ. ຕອນນີ້ເຮົາກຳລັງເວົ້າຮວມ ພວມມາຮອດຈອດເຖິງບ້ານເນາະ, ກຳລັງມາຮອດບ້ານ. ມື້ນີ້ເປັນມື້ພັກພີ່ນ້ອງ ກະເລີຍໄປເອົາເຄື່ອງທີ່ FC ເພິ່ນຝາກມາເນາະ, FC ທາງຝັ່ງໄທເນາະ ເພິ່ນຝາກຂອງຂວັນມາໃຫ້ເນາະ ເລັກໆນ້ອຍໆ ເພິ່ນວ່າ. ມາລຸ້ນໄປນຳກັນພີ່ນ້ອງວ່າ ໃນກ່ອງໃບນີ້ນີ້ FC ເພິ່ນຝາກມານີ້ຊິເປັນຫຍັງເນາະ, ເພິ່ນຝາກຫຍັງມາໃຫ້ບ່າວວົງເນາະ. ເອົາ ລຸ້ນໆໄປນຳກັນພີ່ນ້ອງ, ລໍລຸ້ນໄປນຳກັນເນາະ ວ່າກ່ອງນີ້ເພິ່ນຝາກຫຍັງມາໃຫ້ເນາະ. ກ່ອນອື່ນກະຂໍຂອບໃຈເນາະ FC ເນາະ ທຸກຄົນທີ່ເຂົ້າເບິ່ງຄລິບບ່າວວົງເນາະ ແຕ່ລະຄລິບຈົນຮອດຫຼັກພັນເກືອບທຸກຄລິບເລີຍເນາະ. ຂອບໃຈ FC ທຸກຄົນເດີທີ່ເຂົ້າຊັບພອດເນາະ. ເອົາມາໄຂນຳກັນພີ່ນ້ອງ, ໄຂເບິ່ງໄປນຳກັນວ່າມັນຊິເປັນອີ່ຫຍັງແດ່ໃນກ່ອງເນາະ, ວ່າເພິ່ນຝາກຫຍັງແດ່ມາໃຫ້ເນາະ. ຮູ້ສຶກວ່າຕື່ນເຕັ້ນແຮງພີ່ນ້ອງ, ບໍ່ເຄີຍໄດ້ຂອງຝາກຈາກຝັ່ງໄທເນາະ, ບໍ່ເຄີຍໄດ້ຂອງຝາກຈາກ FC ຝັ່ງໄທເນາະ. ມາລຸ້ນໄປນຳກັນພີ່ນ້ອງ. ເຮົາກໍມາຮອດພີ່ນ້ອງ, ເຮົາກໍມາຮອດເບິ່ງ 2 ໂມງນີ້ເນາະ, ເດີນທາງມາແຕ່ຂົວເສັດເຫຼົ່າງາມເນາະ. ເຮົາກໍມາຮອດບ້ານເມືອງສຸຂຸມາ ແຂວງຈຳປາສັກເນາະ. ເຮົາກໍມາຮອດພີ່ນ້ອງເອີຍ, ມາຮອດກໍຟ້າວໄປເອົາເຄື່ອງເນາະ, ເນື່ອງຈາກວ່າຕື່ນເຕັ້ນເນາະພີ່ນ້ອງ. ເບິ່ງໄປນຳກັນພີ່ນ້ອງ ວ່າຊິເປັນຫຍັງ. ແຕ່ວ່າ FC ເພິ່ນແຈ້ງມາວ່າເປັນກ້ອງພີ່ນ້ອງ. ວ້າວ ກ້ອງ DJI Action 4 ພີ່ນ້ອງ, ສິ່ງທີ່ໃຝ່ຝັນຢາກໄດ້ມາໂດຍຕະຫຼອດເນາະ. ໃຝ່ຝັນຢາກໄດ້ກ້ອງ ເອົາມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງແບບຊັດເຈນ, ຣີວິວການໄປການມາຂອງອ້າຍນ້ອງທີມງານຂອງເຮົາເນາະ. ຂອບມຸກຂອບໃຈເດີ FC ທາງຝັ່ງໄທເນາະ, ຜູ້ຝາກມານີ້ກະພີ່ນ້ອຍເນາະ, ຂອບໃຈເດີພີ່ນ້ອຍເດີ ອ້າຍນ້ອຍເນາະ ຝັ່ງໄທເນາະ, ຝາກກ້ອງ DJI ມາໃຫ້ໜຶ່ງໂຕເນາະພີ່ນ້ອງ. ອຸປະກອນເສີມຊິມີຫຍັງແດ່ເນາະ, ຂຽນບອກໄວ້ວ່າແບັດເຕີຣີເນາະ, ມີແບັດເຕີຣີເນາະ. ດີໃຈແຮງພີ່ນ້ອງ, ຕັ້ງແຕ່ເຮັດຄລິບມານີ້ບໍ່ທັນໄດ້ຂອງຝາກຈາກຝັ່ງໄທເນາະ, ມາມື້ນີ້ໄດ້ຂອງຝາກຈາກຝັ່ງໄທເນາະ. ຈາກ FC ຝັ່ງໄທ ດີໃຈຫຼາຍເນາະ. ຂອບໃຈທຸກຄົນເດີທີ່ເຂົ້າເບິ່ງຄລິບຂອງບ່າວວົງຈົນຈົບເນາະ. ຂອບໃຈທຸກຄົນຫຼາຍໆທີ່ຊັບພອດ. ໃນກ່ອງນີ້ ແຕ່ວ່າຍັງໃຊ້ງານບໍ່ທັນເປັນເທື່ອພີ່ນ້ອງ, ຍັງຊິໄປຮຽນເພີ່ມເຕີມຢູ່. ແບັດເຕີຣີມານີ້ຈະເປັນແບບສາມກ້ອນພີ່ນ້ອງ, ໃນຕົວເຄື່ອງກ້ອນໜຶ່ງ ສາມກ້ອນເນາະ. DJI ໃຝ່ຝັນມາໂດຍຕະຫຼອດເນາະ, ໃນທີ່ສຸດຄວາມຝັນກະໄດ້ເປັນຈິງເນາະ. ຝັນວ່າຢາກໄດ້ກ້ອງ DJI ຈັກໜຶ່ງໂຕມາຖ່າຍເນາະ. ໂຕນີ້ກໍຈະເປັນລ່າມຈັບ ເປັນລ່າມຈັບ ຫຼືວ່າເປັນຂາຈັບເນາະ, ຂາຈັບກ້ອງເນາະ. ບໍ່ເຄີຍໄດ້ສິ່ງໃດຂາດ ຖືວ່າສຳລັບບ່າວວົງເນາະ ກະວ່າແພງເຕີບເນາະ. ບ້ານເຮົາກະປະມານ 6-7 ລ້ານນີ້ແຫຼະພີ່ນ້ອງ, ແຕ່ຂອງໄທກະໝື່ນປາຍເລັກໆນ້ອຍໆເນາະ. ບໍ່ເຄີຍໄດ້ຈັບຂອງແພງ ເຊິ່ງວ່າເປັນອຸປະກອນທີ່ວ່າຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ. ພີ່ນ້ອງກໍຊິໄດ້ເບິ່ງແບບພາບມິຕິສວຍໆງາມໆເນາະ, ເບິ່ງແບບລາຍລະອຽດຄວາມຊັດ. ຖ່າຍໃນໂທລະສັບນີ້ບາງເທື່ອກະຖ່າຍບໍ່ທັນເນາະ, ຖ່າຍບໍ່ທັນ. ນີ້ເນາະ ລ່າມຈັບ ຍັງບໍ່ທັນຮູ້ເທື່ອວ່າໃຊ້ຈັ່ງໃດເນາະ. ວິທີອັດກະຄືຊິອັດເປັນຢູ່ ແຕ່ວ່າຕັ້ງຄ່າບໍ່ທັນເປັນພີ່ນ້ອງ, ແລ້ວກະບໍ່ທັນຮູ້ວ່າ ໂອ້ ມັນເປັນເຫຼັກກ້າເດ້ນີ້, ບໍ່ທັນຮູ້ເທື່ອວ່າ ນີ້ ບໍ່ທັນຮູ້ເທື່ອວ່າເຂົາເອົາຄລິບອອກຈັ່ງໃດ. ມາຊິເປີດໃຫ້ພີ່ນ້ອງໄດ້ເບິ່ງເນາະ. ປີດໃຫ້ທຸກຄົນເບິ່ງນະ. ຍັງຖ່າຍບໍ່ທັນເປັນພີ່ນ້ອງ ຍັງໃຊ້ງານບໍ່ທັນເປັນ. ຢາກໄດ້ສ່ຳລິງໄດ້ບັກພ້າວເດ້ນີ້. ຖືວ່າແຈ້ງດີພີ່ນ້ອງ ຊິໄດ້ໃຫ້ພີ່ນ້ອງເບິ່ງແບບພາບແບບສົດໃສງົດງາມເນາະ. ເອົາ ຄລິບນີ້ຂອບໃຈທຸກຄົນເດີ ທີ່ຂອບໃຈ FC ທຸກຄົນເນາະ ທີ່ຊັບພອດເນາະ ທີ່ຊັບພອດບ່າວວົງ ຄຣີເອເຕີມືໃໝ່ພີ່ນ້ອງ ຢູທູບ ບໍ່ທັນໄດ້ເປັນຢູທູບເບີນຳໝູ່ ກຳລັງຮຽນຮູ້ໄປເລື້ອຍໆ ພີ່ນ້ອງ. ຂອບໃຈທຸກຄົນ ຂອບໃຈ FC ຂອບພະຄຸນ FC ທຸກທ່ານນະຄັບ ທີ່ເຂົ້າມາຮັບຊົມເນາະ ທີ່ເຂົ້າມາຮັບຊົມຄລິບບ່າວວົງ. ຖ້າມີປະໂຫຍດກໍຢ່າລືມກົດຕິດຕາມເນາະ. ຖ້າວ່າມີບ່ອນໃດໃຫ້ຖ່າຍ ໃຫ້ປ່ຽນແປງເນາະ ກະມິດມາໄດ້ທຸກຄົນ ມິດມາບອກໄດ້ເນາະ ເພາະວ່າບໍ່ຕິເນາະ ເພາະວ່າເຮົາກະເປັນນັກຖ່າຍມືໃໝ່ພີ່ນ້ອງ ບໍ່ຮູ້ວ່າຊິຖ່າຍແບບໃດແບບໃດເນາະ ໃຫ້ FC ໄດ້ເບິ່ງແບບຖືກອົກຖືກໃຈເນາະ. ບໍ່ຖືກໃຈກະຂໍອະໄພເດີ ແລະຖືກໃຈກະຢ່າລືມກົດໃຫ້ກຳລັງໃຈກັນເນາະ ກົດໄລກົດແຊອອກໄປ. ຂອບໃຈທຸກຄົນເດີ ຂໍຂອບໃຈຫຼາຍໆເນາະ. ເອົາ ຄລິບນີ້ຈົບພຽງສ່ຳນີ້ເນາະ ມາຣີວິວໃຫ້ພີ່ນ້ອງໄດ້ເບິ່ງວ່າຂອງຝາກຈາກຝັ່ງປະເທດໄທເນາະ ຈາກ FC ປະເທດໄທເນາະ ຈາກຝັ່ງໄທພີ່ນ້ອງ. ເອົາ ຂອບໃຈຫຼາຍໆເດີ.